ໂອເຄ ອ້າວ ພໍ່ເອີຍ ແມ່ເອີຍ ເມືອກ່ອນເດີ. ໂອ້ ງົມເລີຍບໍ່? ແມ່ນ. ເອົາຈັບເອົາເລີຍ. ເອົາ ບາຍບາຍ. ໂອເຄ ໄປ. ຈີ່ຫຍັງ? ໂອ້ໂຫ ຈີ່ແມງໄມ້. ພີ່ນ້ອງ ນ້ອງສາວເພິ່ນ ນ້ອງສາວນາງຍູ້ກຳລັງຈີ່ນີ້. ສະເພາະວ່າຂິວຫຍັງ ຂິວຫຍັງ? ເຈົ້າຈີ່ໂຕຫຍັງນີ້? ໂອ້ ອີຫຍັງນະ ເຈົ້າເອີ້ນພາສາເຈົ້ານະ ໂຕຫຍັງນະ? ລາມ. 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 ຈ້າບໍ່? ຈ້າ. ເກັບມາແຕ່ໃສນະ? ໄດ້ມາແຕ່ໃສ? ຫຶ? ເຮັດແຕ່ຫົວ ຫຶໆໆໆ ພີ່ນ້ອງເອີຍເນາະ. ກິນແມງໄມ້ແມງຕອກໄປແລ້ວ. ບໍ່ມີອາຫານເນາະ ອາຫານແບບວິຕາມິນ. ເອົາມານະແມ່ ພາກັນຢືນຢູ່ພຸ້ນ ຜູ້ ພີ່ນ້ອງເອີຍ ຢືນນຸ່ງເສື້ອເລີຍແມ່ນີ້ ພໍ່ເອີຍ. ຍັງເອົາເສື້ອ ຍັງເອົາເສື້ອ. ໄຂປະຕູອອກດູ ຮ້ອນໆເດນີ້. ບໍ່ຮ້ອນບໍ່? ປາໂຕ ອົບຜິວເນາະ ພາກັນອົບຜິວ ອົບພອກອົບຜິວເດ້ພີ່ນ້ອງເອີຍນີ້ເດ້. ໂອ້ ມັດໄວ້ຄັກແນ່ເນາະ ຢ້ານໂຈນເຂົ້າເຮືອນເນາະ. ຢ້ານໂຈນເຂົ້າມາຫາບໍ່? ຢ້ານຜູ້ບ່າວເຂົ້າມາລົມມັນນ້ອງສາວບໍ່? ຮະ ກໍເລີຍໃສ່ປະຕູແໜ້ນໆໄວ້ເນາະ. ຢ້ານເດີ ຢ້ານຜູ້ສາວ ຢອກຊື່ໆ. ເອົາ ພີ່ນ້ອງ ນີ້ຄືຄອບຄົວເພິ່ນ ຄອບຄົວນ້ອງໆ ນີ້ແຫຼະ ໝົດຄົບສູ່ຄູ່ສູ່ຄົນເລີຍເດ້ນີ້ ເຂົ້າມານີ້ເນາະ. ມາ ເຂົ້າມາ ນີ້ນັ່ງຢູ່ພີ້. ໂອ້ ບໍ່ແມ່ນເນາະ ທາງນີ້ມັນຕອບແສງຢູ່ທາງພີ້ແທ້ເຈົ້າ. ໄຄໆແນ່ທາງນີ້. ໂອເຄ ປັບໝົກສິບ. ເອົ້າ ແມ່ເອີຍ ແມ່ ພໍ່ເອີຍ ໄປນັ່ງພຸ້ນ. ນັ່ງຂ້າງນັ້ນ ຂ້າງນັ້ນ. ເຍີຍ ບໍ່ຄືຖ່າຍ ບໍ່ຄືທາງໄຮ່ເນາະ ສະບາຍທາງໄຮ່ນີ້. ຖ່າຍຮູບນີ້ ໂອ້ຍ ບໍ່ຄັກປານໃດເນາະ. ໃສ່ແຫຼະ ສັງກະສີຢູ່ນີ້ໝົດເລີຍແມ່ນບໍ່? ນີ້ຢູ່ນີ້ຢ້ານແຫຼະ ບໍ່ ຍາວໂພດ. ຮະ? ເຂົ້າບໍ່ໄດ້ຢູ່ນີ້ ເຂົ້າບໍ່ໄດ້. ໂຕນັ້ນຍາວບໍ່? ຢູ່ໃສ? ຍາວອະ ບ່ອນນີ້ເຂົ້າບໍ່ໄດ້. ເອົາເຂົ້າມານີ້ບໍ່ໄດ້? ໄປໃສຊິບໍ່ໄດ້? ນີ້ເອົາໄວ້ຢູ່ນີ້ ໄດ້ ຍັດນີ້ໄດ້ ຂຶ້ນທາງນີ້ກໍໄດ້. ເອົາ ແລ້ວແຕ່ ຢູ່ໃສກໍຢູ່ ກໍຢູ່ ບໍ່ເປັນຫຍັງ. ມີແຕ່ບອກເພິ່ນແລ້ວວ່າມາຮອດ ເອົາມາແລ້ວ ເອົານາງຍູ້ ເອົາຊິສົ່ງບໍ່ໃຫ້ ເອົານົບມືແມ່ ນົບມືພໍ່ແມ່. ເອົາ ໜຶ່ງ ສອງ ສາມ ເອົານາງຍູ້. ໂອເຄ ເອົາ ດຽວ ເອົາ ເອົາແມ່ ຫຍັບມານັ່ງພີ້ແມ່ ໃກ້ໆດຽວກັບພໍ່ພີ້ແມ່. ນັ້ນລະບໍ່ ເອົານາງຍູ້ນັ່ງຕະໝອບຕອບຂານາງຍູ້. ນັ້ນແຫຼະ ຍາມເອີຍ ແລະຍາມ ຍາມ ນີ້ ເອົາ ພໍ່ ພໍ່ກໍໄດ້ ແມ່ກໍໄດ້ ມີຫຍັງຢາກບອກເພິ່ນ ຫຼັງຈາກທີ່ໄດ້ສັງກະສີມາແລ້ວ ຖ້າເຈົ້າຮູ້ສຶກແນວໃດເນາະ ຢາກມີຄວາມຮູ້ສຶກຢາກບອກເພິ່ນອີ່ສັງແດ່ກໍເວົ້າເລີຍ ຄືຂ້ອຍສອນມື້ນັ້ນແຫຼະ. ເອົາ ພໍ່ເວົ້າ ພໍ່ກໍໄດ້ ແມ່ກໍໄດ້ ເອົາ ເວົ້າ ເອົາ ເອົາເວົ້າ ພໍ່ເວົ້າ ແມ່ເວົ້າວ່າຂອບໃຈ ນົບມືພ້ອມ ນົບມືພ້ອມ ເອົາ ໝົດທຸກຄົນນັ້ນແຫຼະ ເອົານົບ ເອົານີ້ແນມເບິ່ງກ້ອງພີ້ ນອນນົບກ້ອງເດ້. ລູກແລ້ວ ລູກໃຫ້ຂ້ອຍນີ້ ຂ້ອຍທຸກຍາກ ກໍໃຫ້ລູກຂອບໃຈກໍ ໃຫ້ລູກກໍຂອບໃຈ ລູກກໍຂອບໃຈ ຂອບໃຈຢູ່ນັ້ນແຫຼະເນາະ. ເອົາ ອ້າຍລາວໄປແລ້ວ ເອົາໄປ ເອົາພໍ່ ເອົາຕັ້ງໃຈໄດ້ ຕະດັງ ເວົ້າພາສາເຈົ້າເລີຍ ເອົາ ພາສາບຣູນັ້ນ. ໂອ້ຍ ອັນນີ້ເບິ່ນຢູ່ລູກເອີຍ ກັນນາຍຕາ ເຫັນບໍ່ ທຸກຍາກ ທຸກຍາກກໍເບິ່ນຍາອ່ອນຊ່ວຍ ອັນນີ້ຕາເປັນດົງກິເຣາະ ເວົ້າໄປ ກິເຣາະ ກິຍາອ່ອນ ກິຫະຕຸອ່ອນ ຂອບໃຈ ຕາເປັນເບິ່ນຍ້ອນແມ່ ຕາກິຕະລັງເບິ່ນ ພະ ໄດ້ບໍ່? ໝົດແລ້ວ. ເອົາ ນາງຍູ້ເດ້ ເອົາ ມີຫຍັງຢາກບອກອ້າຍພີ່ເພິ່ນກໍບອກໄດ້ເນາະ ຫຼືວ່າມື້ແລງໂທບອກເພິ່ນເດີ ໂທບອກ ແລ້ວກໍໃຫ້ພໍ່ແມ່ນີ້ເບິ່ງໜ້າເບິ່ງຕານຳ ໂທວິດີໂອຄໍ ມີຢູ່ບໍ່ສັນຍານນັ້ນ? ບໍ່ມີ ບໍ່ຄ່ອຍມີ ບໍ່ຄ່ອຍມີ ກໍຕ້ອງຫາບ່ອນມີສັນຍານເນາະ ໃຫ້ພໍ່ແມ່ນີ້ ຫຼືວ່າອັດຄລິບເພິ່ນກໍໄດ້ເນາະ ພໍ່ແມ່ນັ້ນນະ ໄດ້ຍິນບໍ່ຍຸ? ອັດຄລິບພໍ່ແມ່ແລ້ວກໍສົ່ງໃຫ້ເພິ່ນເບິ່ງເນາະ ຂອບໃຈເພິ່ນ. ເນາະ ໃຫ້ບຸນຄ້ຳນຳຍຸ ໃຫ້ຢູ່ດີມີແຮງ ເຈົ້າຜູ້ໃຫ້ກໍໄດ້ ໃຫ້ໂຊກໝານລ່ຳລວຍກວ່າເກົ່າ. ຄັນບໍ່ມີອ້າຍບໍ່ມີພີ່ກໍ ພໍ່ແມ່ ຫຼືວ່ານ້ອງໆນີ້ກໍຍາມຟ້າຍາມຝົນກໍຄືຊິພາກັນປຽກໝົດແຫຼະ ເຮືອນຊານນີ້ກໍວ່າຊີ້ແຫຼະ ກໍເວົ້າໄປ ກໍໄດ້ຍ້ອນອ້າຍຍ້ອນພີ່ແຫຼະ. ຄັນບໍ່ມີອ້າຍພີ່ຊ່ວຍກໍ ເຮົາກໍ ນ້ອງນຸ່ງກໍຄືຊິບໍ່ໄດ້ຄືມື້ນີ້ ເພາະວ່າຊຳຊາເງິນຄຳໄດ້ມາກໍມີແຕ່ຊື້ເຂົ້າຊື້ນ້ຳກິນວ່າຊີ້ແຫຼະ. ຊິໄປຫາຊື້ສັງກະສີເພື່ອຊິໄດ້ແຜ່ນໜຶ່ງກໍພໍແຮງແມ່ນລະວ່າ. ແຜ່ນໜຶ່ງກໍບໍ່ແມ່ນນ້ອຍໆໄດ໋ນີ້ໃດ໋ ແຜ່ນໜຶ່ງ 50 ປາຍພັນ ເກືອບ 60 ພຸ້ນເດ້ ແຕ່ລະແຜ່ນເນາະ. ຖືວ່າເອົາມາໃຫ້ຮອດເຮືອນຮອດຊານແລ້ວໄດ໋ບັດນີ້ເນາະ ມາມອບໃຫ້ລຽບຮ້ອຍ. ມີແຕ່ມື້ໃດຖ້າເຈົ້າຢາກມຸງ ຄືເຮົາເວົ້າແຫຼະເນາະ ມີແຕ່ໂທຫາ ໃຫ້ລູກສາວໂທບອກວ່າ ມື້ນັ້ນມື້ນີ້ເດີຊິມຸງ ແລ້ວກະຂ້ອຍກໍມາຖ່າຍເນາະ ມາຖ່າຍອີກ. ມຸງນີ້ຄືຊິມື້ດຽວກັນແລ້ວຕິເນາະ. ແມ່ນ ຫຼາຍໆຄົນເນາະ ເອົາຫຼາຍໆຄົນມຸງຊ່ວຍກັນ ກໍຄືຊິແລ້ວໄວຢູ່ດອກພີ່ນ້ອງເອີຍ. ນີ້ ອັນນີ້ຄືສັງກະສີໂຕເກົ່າ ແຕ່ມັນອາດຈະບາງ ອາດຊິບໍ່ໜາສ່ຳໂຕໃໝ່ ສ່ຳໂຕເກົ່າເນາະ. ເພາະວ່າໂຕນີ້ເປັນສັງກະສີລຸ້ນເກົ່າ 13 ປີຄືນຫຼັງເດ້ ໂຕນີ້ມັນເປັນລຸ້ນໃໝ່. ເຂົ້າ ໂອ້ ເຂົ້ານີ້ໝົດບໍ່? ກໍເລີຍຫຸງເຂົ້າບໍ່? ໂອ້ ຫຸງໃສ່ໝໍ້ນີ້ແຫຼະເນາະ. ເຂົ້າໂຕນີ້ບໍ່ພໍ ໂອ້ ບໍ່ພໍກິນ ກໍເລີຍຫຸງເຂົ້າ. ແມ່ນ ໂອ້ ຊື້ເຂົ້າເຈົ້າມາຫຸງ. ແມ່ນ ເຂົ້າເຂົາເຈົ້າຈ່າຍແຕ່ໂຮງຮຽນ. ໂອ້ ເຂົ້າເຂົາເຈົ້າຈ່າຍນີ້ບໍ່? ໂອ້ ກໍເລີຍເອົາມາຫຸງກິນເນາະ. ໂອ້ ໄປໄຮ່ມາແຮງງາມເນາະ. ໃຊ້ຄຣີມຫຍັງ? ໃຊ້ຫຍັງຄືໜ້າຄືຂາວ? ບໍ່ໄດ້ໃຊ້ບໍ່? ໃຊ້ ໃຊ້ບໍ່? ໃຊ້ກັນແດດນະ. ເຈົ້ານີ້ຊະ ຮະ ໃຊ້ກັນແດດ. ມານັ່ງລົມກັນກ່ອນ ແລ້ວຈັ່ງໄປກໍໄດ້. ເອົາ ມານັ່ງລົມ ມານັ່ງລົມຢູ່ນີ້. ນີ້ນ້ອງໆ ເອົາປິ່ນໜ້າມາຫາອ້າຍພີ້. ໂອ້ ຫາກັນມາແຕ່ໄຮ່ ພາກັນຍ່າງມາບໍ່? ຍ່າງມາ ຍ່າງມາ. ໂອ້ ຄືຊິໄກເນາະ ເຢິງບໍ່? ເຢິງເນາະ. ເຢິງໆ ພີ່ນ້ອງເນາະ. ອັນນີ້ນ້ອງຍາມກັບນ້ອງຍຸເນາະ. ນ້ອງຍຸລະບໍ່ໄດ້ໄປມື້ນີ້ເນາະ ຊ່ອຍວຽກ ໄປຊ່ອຍວຽກ ງານດອງ. ໂອ້ ທາງແຖວໃດເຮືອນດອງນະ? ຢູ່ເທິງພຸ້ນ. ເຂົາມາແຕ່ງເອົາຢູ່ພີ້ ແລ້ວເອົາມື້ແຕ່ງເມືອບໍ່? ແຕ່ງເມືອ. ແຕ່ງເມືອເນາະ. ສອງສາວເຜົ່າມັງກອງພີ່ນ້ອງ ມາທັງມັງກອງທັງຕາໂອ້ຍ ຄົບຊຸດເລີຍເນາະ. ນີ້ ເຮົາພາກັນຍ່າງລົງເບິ່ງແກ້ງອາລ່ອງ ຊົມຮອດຂົວຝັ່ງນັ້ນ ເອົາບັນຍາກາດ ແລ້ວກໍໄປເດີເລີຍ. ອາບບໍ່? ຄັນບໍ່ອາບແລ້ວກໍຢ່າ ແລ້ວແຕ່ເຈົ້າເນາະ. ໄປສົ່ງອ້າຍຝັ່ງນັ້ນແລ້ວກໍເມືອເນາະ. ໂດຍ ພາ FC ເບິ່ງບັນຍາກາດເນາະ ຂົວແກ້ງອາລ່ອງ ເພາະວ່າເຮົາຖ່າຍບັນຍາກາດເຮືອນຊານກໍຫຼາຍແລ້ວ. ບັດນີ້ພາກັນລົງເບິ່ງນ້ຳແກ້ງອາລ່ອງ ບັດນີ້ເບິ່ງຂົວເນາະ. ໄປດຽວນີ້ໄດ໋. ໄປ ເອົາ ໃຜຊິແບກບັດນີ້? ເອົາ ນ້ຳຄືຫຼາຍແທ້. ນ້ຳໄດ໋ ນ້ຳໄດ໋ ຄ່ອຍໆໄດ໋ ມືໄດ໋. ໄປ ເອົາ ເຮີ້ຍ ແມ່ເອີຍ ເມືອກ່ອນເດີ ຢູ່ເດີ. ອ້າວ ກັບກ່ອນ. ອ້າວ ໃຫ້ໄດ້ເຮືອນງາມບັດນີ້ ຄັກແລ້ວບັດນີ້ ເຮືອນຄົວກໍໃຫ້ມຸງງາມໆເດີ. ໄປ ມານ້ອງຍາມ ເປາະທັງສອງເລີຍ. ໄປ ພີ່ນ້ອງ ຄ່ອຍໆຍ່າງ ຊົມວິວທິວທັດທຳມະຊາດໝູ່ບ້ານໄປນຳ. ໄປທາງ ໄປທາງໃດ? ທາງນີ້ເນາະ. ໄປທາງໃດກໍໄດ້ນະ ບໍ່ຍາກຂ້ອຍ. ນີ້ຄືເຮືອນນ້ອງສາວເພິ່ນ ເພິ່ນກຳລັງຊິເອົາຫວາຍໄປສົ່ງບ່າວຕຸກຢູ່ພຸ້ນລະ ຟາກເຊພີ່ນ້ອງ. ໂອ້ ໄປຕັດຈັກຄົນອັນນີ້? ສາມຄົນ. ໄປກັບໃຜແດ່? ກັບນ້ອງ ກັບນ້ອງ. ເຈົ້າກໍໄປບໍ່ນາງຍາມ? ໄປ. ໂອ້ ມື້ວານນີ້ເນາະ. ໄປຕັດມື້ວານນີ້ພີ່ນ້ອງ ຕັດຫວາຍ. ນີ້ບັນຍາກາດບ້ານເພິ່ນ. ໂອ້ ແນມໄປນີ້ເປັນຕາຟັງ ຕາຟັງເຊ. ບໍ່ຈ່າຍເງິນ ເງິນບໍ່ຈ່າຍເນາະ ໄປເລີຍບໍ່? ເອີຍ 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 ເລີຍເນາະ ໄປແລ້ວບໍ່? ປົບແລ້ວ ຮອດໄປແລ້ວພຸ້ນ. ບໍ່ມີຄົນລັດບໍ່? ຮະ? ບໍ່ມີຄົນລັດແລ້ວເນາະ ລັດບໍ່ທັນເນາະ. ເຂົາເຈົ້າໄປກ່ອນ. ມາໃສ່ຜູ້ສາວນ້ອຍ. ຫຶ? ອາບນ້ຳ ໄປເດີເນາະ. ເອົາໄປ ລົງມາ ຕຶບ ອູ້ ຄັກອີ່ຫຼີພີ່ນ້ອງ ບັນຍາກາດ. ໄປ ສອງນ້ອງກຳລັງໄປສົ່ງອ້າຍຢູ່ຟາກເຊ. ຈຶບ. ມື້ອື່ນໄດ້ໄປໃສມື້ອື່ນ? ຊ່ອຍວຽກ ຊ່ອຍວຽກຄືເກົ່າ. ໂອ້ ສະແດງວ່າ ໄປທາງນັ້ນ ເຂົາເຈົ້າໄປທາງໄຮ່ ເຈົ້າລະໄປຊ່ອຍວຽກ. ໂອ້ ນີ້ພີ່ນ້ອງ ອັນນີ້ຄືສະພານໄມ້ໄຜ່ແກ້ງອາລ່ອງເນາະ. ນີ້ພາສອງນ້ອງມາທ່ຽວຊົມບັນຍາກາດທີ່ວ່າດົນໆເທື່ອຊິໄດ້ມາ ຊິໄດ້ລົງມາຄືຈັ່ງຊີ້. ມື້ນີ້ໂອກາດດີ ເລີຍພາທ່ານຜູ້ຊົມມາທ່ຽວຊົມບັນຍາກາດ. ເບິ່ງອາກາ ໂອ້ ອາກາແກດໆ ແມ່ນ. ປົກກະຕິນີ້ພວກນ້ອງພາກັນມາຫາປານີ້ ໄປຫາແຖວໃດ? ແຖວ ຮະ? ແຖວນີ້ແຫຼະ ແຖວນີ້ແຫຼະ. ໂອ້ ເຮັດແນວໃດເອົາແຕ່ລະເທື່ອ? ງົມເລີຍບໍ່? ແມ່ນ. ເອົາຈັບມືເປົ່າເລີຍ. ໂອ້ ປາຫຼາຍຢູ່ບໍ່? ຮະ? ບໍ່ຫຼາຍ ບໍ່ຫຼາຍ ພໍໄດ້ກິນເນາະ. ງົມມາຕາມຂີ້ຫີນນີ້ບໍ່? ແບບນີ້ມີແມ່ນບໍ່? ໂອ້ ຢາກເຈີເດ້ແບບນັ້ນເນາະ. ສ່ວນຫຼາຍໄປກາງເວັນກາງຄືນ? ກາງຄືນ. ເອົາ ເວົ້າເລົ່າປະສົບການມາ. ກາງເວັນມີແຕ່ໄປຫາແນວ ຫາແນວເນາະ. ໂອ້ ແນວນະພໍໄດ້. ແມ່ນ. ໂອ້ ກັບໄຂ່ນ້ຳ ກັບໄຂ່ນ້ຳ. ໂອ້ ມີບໍ່ແຖວນີ້? ມີ ມີເນາະ. ພໍໄດ້ເພິ່ນວ່າແຖວນີ້ເນາະ. ຫອຍກໍມີບໍ່? ຫອຍແບບໃດ? ຫອຍແບບກົ້ນແຫຼມໆບໍ່? ໂອ້ ຄັກເລີຍ. ມື້ໜ້າມາເນາະ ມື້ໜ້າພາກັນມາງົມເນາະ. ປະມານຈັກໂມງໄປນີ້ ສ່ວນຫຼາຍນີ້? ຊ່ຳນີ້ບໍ່ ໄປຫາກິນ? ແມ່ນ. ໂອ້ ຊ່ຳນີ້ເລີ່ມໄປຫາກິນແລ້ວ. ແຕ່ມື້ນີ້ຄາວຽກມື້ນີ້ເນາະ ເລີຍບໍ່ໄດ້ໄປ. ມື້ນີ້ອ້າຍຍັງຊິໄປວຽກຢູ່ ເລີຍບໍ່ໄດ້ໄປພີ່ນ້ອງເອີຍ. ບັນຍາກາດແກ້ງອາລ່ອງນີ້ເນາະ. ໄປພີ່ນ້ອງ ບັນຍາກາດສ່ວນຫຼາຍນີ້ ຄັນໄປຫາໃສ່ມອງແລ້ວແມ່ນທາງນີ້ເນາະ. ແມ່ນ. ທາງນີ້ກໍໄດ້ ທາງນີ້ກໍໄດ້ເນາະ. ຄືໃນນີ້ນີ້ມຸດຫາປາແລ້ວນີ້ເນາະ. ແມ່ນ. ໂອ້ ນີ້ພີ່ນ້ອງ ວິຖີຊີວິດຂອງເຂົາເຈົ້າ ຕອນຍາມເຊົ້າໆ ຕອນອ້າຍມານີ້ ປາຫຼາຍເດ້ແຖວນີ້ເດ້. ປານ້ອຍປາຫຍັງ ມັນຂຶ້ນບ້ວນນະເຕັມເລີຍແຖວນີ້. ເອົາແຫຂວ້າງເອົາຄືຊິໄດ້ເນາະ. ໄດ້ບໍ່? ບໍ່ເຄີຍເນາະ. ສ່ວນຫຼາຍມີແຕ່ໄປຊ້ອນແມ່ນບໍ່? ຖ້າຜູ້ຍິງລະແມ່ນຊ້ອນ ຖ້າຜູ້ຊາຍລະໃສ່ແຫແຊ່ມອງເນາະ. ປະມານນີ້ພີ່ນ້ອງເນາະ. ອ້າວ ນ້ອງຍູເພິ່ນຍ່າງມາສົ່ງກັບນ້ອງຍາມ ຍ່າງມາສົ່ງບ່າວຕຸກຮອດຟາກພີ້ເລີຍເນາະ. ບັນຍາກາດນີ້ຄ່ອຍຄ່ຳລົງແລງພີ່ນ້ອງ. ໂອ້ ບັນຍາກາດສຸດແສນສະບາຍພີ່ນ້ອງເນາະ. ບັນຍາກາດດີຄັກ ບັນຍາກາດນີ້. ແຕ່ວັນນີ້ຢາກເພໄວໂພດເນາະ ແປັບດຽວຢາກເພລະ. ແຕ່ລະປີພໍ່ເປັນຜູ້ນຳແບບ ນຳພາເຮັດນີ້ບໍ່? ແປກ. ແຕ່ນີ້ພໍ່ບໍ່ໄດ້ນຳແລ້ວ. ໂອ້ ພໍ່ບໍ່ໄດ້ພາເຮັດແລ້ວ ກໍເລີຍວ່າປະເປັນນີ້ເລີຍ. ແມ່ນ. ປີນີ້ເຂົາປ່ຽນຄົນໃໝ່. ໂອ້ ປີນີ້ຄົນໃໝ່ອີກ. ແມ່ນ. ບໍ່ແມ່ນພໍ່ແລ້ວເນາະ. ແມ່ນ. ບໍ່ແມ່ນພໍ່ນຳ ຄັນເພແບບນີ້ເຮັດໃໝ່ເນາະ. ພໍ່ເຮັດໃໝ່ເນາະ ພໍ່ພາເຮັດໃໝ່. ໂອ້ ຖືວ່າໂອເຄເລີຍ. ໄປ ຍ່າງມາທາງພີ້ ມັນຈັ່ງບໍ່ກິນຂີ້ມຸນຂີ້ຝຸ່ນ. ໄປພີ່ນ້ອງ ຂຶ້ນມາກັບນ້ອງໆສາວໆ ບ້ານອາລ່ອງ. ປົກກະຕິກະໄດ້ມາຫຼິ້ນແນວນີ້ຢູ່ບໍ່? ບໍ່ຄ່ອຍໄດ້ມາເນາະ ຢູ່ແຕ່ເຮືອນ. ຮະ? ໂອ້ ປະມານເປັນເດືອນ. ໄປ ໄປ ເພາະວ່າເຮັດວຽກຕະຫຼອດ ເຮັດວຽກຕະຫຼອດ. ໄປວຽກຫຍັງສ່ວນຫຼາຍ? ຖາງໄຮ່ຫັ້ນແຫຼະ ຖາງໄຮ່ ປູກມັນ ກົນມັນ. ຖາງໄຮ່ແລ້ວນີ້ກໍ ກົນມັນ ກົນມັນບໍ່? ແມ່ນ. ມັນສ່ວນໃດອີກ? ຢູ່ທາງເດ້. ໂອ້ ໂຕເຈົ້າຊີ້ໃຫ້ເບິ່ງນະບໍ່? ແມ່ນ. ແຄມທາງຕີນບ້ານນີ້ເນາະ. ແມ່ນ. ອອກໄປແຄມທາງຕີນບ້ານພີ່ນ້ອງ. ເອົາ ຍ່າງມາພີ້ ຫຼີກໆເພິ່ນແດ່. ອ້າວ ເພິ່ນມາສົ່ງບ່າວຕຸກພີ່ນ້ອງ ຮອດພີ້ເລີຍ. ໂອ້ ຜູ້ບ່າວບ້ານເຈົ້າບໍ່ນີ້? ຮະ? ແມ່ນບໍ່? ໂອ້ ອ້າຍກໍຫຼໍ່ເນາະ ຄັກເນາະ. ຄັນຊິວ່າແລ້ວ ຜູ້ບ່າວຜູ້ສາວນີ້ຫຼາຍເນາະ ບ້ານເຈົ້າເນາະ. ແມ່ນ. ຜູ້ສາວຮອດ 30 ຜູ້ສາວໃດ? ແມ່ນ. ເຂົາໄປຢູ່ໃສໝົດ ຈະຄືບໍ່ເຫັນ? ຢູ່ເຮືອນ ຢູ່ເຮືອນ. ເຂົາຂີ້ອາຍບໍ່? ຂີ້ອາຍເນາະ. ຍາມດອງນີ້ຊິຫຼາຍ. ໂອ້ ຍາມດອງຫຼາຍໆ. ຖ້າສົມມຸດຢາກເຫັນນີ້ ມາຕອນໃດ? ມາຍາມດອງແມ່ນບໍ່? ແມ່ນ ກາງຄືນ ເຂົາເຕັ້ນລຳວົງເດ້. ມີລຳວົງອີກບໍ່? ແມ່ນ. ເອົາຂຶ້ນເລີຍ ຂ້າງຫຼັງລົດເລີຍ ຫຼັງກະບະເລີຍ. ມາ ມາ ດຽວ ໂອເຄ. ອ້າວ ເພິ່ນໄດ້ຫວາຍມາຝາກພີ່ນ້ອງເອີຍ. ອ້າວ ຫວາຍນີ້ປູກເອງແມ່ນບໍ່ ຫວາຍນີ້? ປູກເອງ. ໂອ້ ຫວາຍນີ້ເພິ່ນປູກເອງເລີຍພີ່ນ້ອງເນາະ. ປູກຢູ່ຟາກພຸ້ນແຫຼະເນາະ ແປະດິນພຸ້ນແຫຼະເນາະ. ຢູ່ໃກ້ຊົນມັນ. ປົກກະຕິນີ້ໄດ້ຂາຍຢູ່ບໍ່? ຂາຍ. ຂາຍຄືກັນ. ຂາຍແບບໃດ? ແບບເຂົາເຈົ້າເອົາເຂົ້າໄປຂາຍໃນເມືອງ ຫຼືວ່າເຂົາເຈົ້າຊື້ຢູ່ ເອົາມາຊື້ຢູ່ບ້ານເລີຍ? ບໍ່. ມີແຕ່ໄປຂາຍໃນເມືອງ. ແມ່ນ. ໃຜເອົາໄປຂາຍແຕ່ລະເທື່ອ? ແມ່. ແມ່. ໂອ້ ໃຫ້ແມ່ເປັນຜູ້ເອົາໄປຂາຍ. ແມ່ນ. ເຈົ້າເຄີຍເອົາໄປບໍ່? ຮະ? ຢ່າວ່າອາຍ. ອາຍບໍ່? ມາຢູ່ໃກ້ໆກັນພີ້ ມາຈັ່ງໄດ້ເຫັນເນາະ. ອ້າວ ນີ້ພີ່ນ້ອງ ສອງສາວເພິ່ນຍ່າງມາສົ່ງບ່າວຕຸກ ພຸ້ນ ໃນບ້ານເພິ່ນຢູ່ບັກໄກໆ ພຸ້ນແຫຼະ ຢູ່ບ້ານອາລ່ອງ ຍ່າງມານີ້ກໍຖືວ່າປະມານເກືອບ 300 ປາຍ 300 ປາຍແມັດພຸ້ນບໍ່ຈັກ ເພື່ອມາຮອດພີ່ນ້ອງ ມາສົ່ງບ່າວຕຸກ. ເພາະວ່າລົດບ່າວຕຸກນີ້ບໍ່ກ້າໄຕ່ຂົວ ຢ້ານພີ່ນ້ອງ ແຕ່ຂະໜາດຂີ່ລົດໄຖເມື່ອກີ້ນີ້ກໍຍັງເກືອບຕົກແຫຼະເນາະ ແມ່ນບໍ່? ແມ່ນ. ເມື່ອກີ້ນີ້ເກືອບຕົກເລີຍເມື່ອກີ້ນີ້ນະ ໄປສະຫຼຽງຈິກໆໆ ໂອ້ ຍັງໜ້ອຍໜຶ່ງເທົ່ານັ້ນພີ່ນ້ອງເນາະ. ເອົ້າ ກໍບໍ່ມີຫຍັງຫຼາຍ ຂອບມົກຂອບໃຈຫຼາຍໆທີ່ມາສົ່ງຫວາຍໃຫ້ອ້າຍ ແລ້ວກໍ ໂອ້ ອັນນີ້ແມ່ນເອົາໄປຂາຍຢູ່ເມືອງແມ່ນບໍ່ນີ້? ໂອ້ ເຂົ້າໃນເມືອງເລີຍເນາະ. ໂອ້ ພີ່ນ້ອງ ວິຖີຊີວິດຂອງເຂົາເຈົ້າ ເອົາມັນໄປຂາຍຢູ່ເມືອງເດ້ນີ້ເດ້ ເຮັດ ໂອ້ ແນວນັ້ນບໍ? ໂຕນັ້ນປ້ອງກັນໄວ້ເນາະ. ເອົ້າ ມື້ນີ້ກໍອ້າຍກໍຊິໄດ້ກັບກ່ອນແລ້ວມື້ນີ້ເນາະ ກໍໃຫ້ເຈົ້າກໍເດີນທາງກັບອີກ ມື້ໜ້າອີກເນາະ ອາດຊິມາຖ່າຍພວກນ້ອງພາກັນລົງຫາປູຫາປາ ຄືເຮົານັດ ແຕ່ຍັງບໍ່ທັນໄດ້ລົງຈັກເທື່ອ. ອາດຊິລົງມື້ນີ້ກໍນ້ອງສາວເພິ່ນກໍຍັງເມື່ອຍຢູ່ເນາະ ຍັງເມື່ອຍຍັງອັນນັ້ນຢູ່ເນາະ. ມື້ໜ້າອີກເນາະ ມື້ໜ້າພາກັນໄປຫາສັກເສີດເນາະ ແມ່ນບໍ່? ເຂົາເອີ້ນສັກເສີດບໍ່? ແມ່ນ. ຈັບເອົາບໍ່ ຫຼືວ່າຊ້ອນເອົາ? ຈັບເອົາ. ຈັບເອົາເລີຍ. ໂອ້ ອາຫານແບບງ່າຍໆ ພີ່ນ້ອງ ຫາຕາມນີ້ແຫຼະ ທຳມະຊາດເລີຍ. ເອົ້າ ໄປເມືອກ່ອນເດີ ບັດນີ້ເດີ. ເອົ້າ ບາຍບາຍ. ໂອເຄ ບາຍ.